ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະ ປ້າລຸງເບິດຄູ່ທຸກຄົນ. ມາພົບມາພໍ້ກັບແມ່ນ້ອງວິ ນ້ອງວິວອີກແລ້ວພີ່ນ້ອງເອີຍ. ມາພົບມາພໍ້ກັນມື້ນີ້ກໍຢູ່ເຮືອນຢູ່ຊານພໍ່ຕູ້ໃຫຍ່ພີ່ນ້ອງເອີຍນະ. ພໍ່ຕູ້ໃຫຍ່ເພິ່ນກໍຟັງເພງ ຟັງເພງອັນອວບໆຢູ່ ຄວາມສຸກບັ້ນປາຍຊີວິດຂອງຜູ້ເຖົ້າເນາະພີ່ນ້ອງເນາະ. ນະພີ່ນ້ອງເອີຍ ມື້ນີ້ກໍແມ່ນ້ອງວິກໍຊິໄປເຮືອນດີພີ່ນ້ອງເອີຍ ກໍຊິໄປກິນທານເນາະພີ່ນ້ອງເນາະ. ໄປກິນທານກ່ອນພີ່ນ້ອງ ກໍມີອັນນັ້ນອີກເນາະພີ່ນ້ອງເນາະ. ມີຄົນລົ້ມຄົນຕາຍຄູ່ມື້ຄູ່ວັນພີ່ນ້ອງເອີຍ. ບ້ານເຮົາກະເກີດແກ່ເຈັບ ເຈັບຕາຍເນາະພີ່ນ້ອງ. ກະຄູ່ມື້ຄູ່ມື້ກະມັນກະແບບມີງານຄູ່ມື້ນະພີ່ນ້ອງ. ມີງານບຸນແດ່ ມີງານດອງແດ່ ແລ້ວກະມີງານເຮືອນດີແດ່ພີ່ນ້ອງເອີຍ. ມື້ນີ້ນະ ເວົ້າເລື່ອງງານກະມີຄູ່ມື້ພີ່ນ້ອງເອີຍ. ເວົ້າເລື່ອງງານກະເນາະ ນະພີ່ນ້ອງເອີຍ. ດຽວເຮົາຊິໄປເຮືອນດີສາກ່ອນພີ່ນ້ອງເອີຍ. ໄປເຮືອນດີສາກ່ອນ ແລ້ວເຮົາຈັ່ງຊິໄດ້ໄປຫຍິບ ໄປອັນຫ້ອຍດອກໄມ້ຢູ່ທາງເຮືອນດອງຕໍ່ພີ່ນ້ອງ. ໄປຫຍິບດອກໄມ້ໃສ່ພາຂວັນທີ່ແມ່ນ້ອງວິຫຍິບກັບແມ່ຍ່າມື້ວານແຫຼະພີ່ນ້ອງເອີຍ. ໄປກັບປ້າພີ່ນ້ອງ ກິນທານ ໄປກິນທານ ໄປກິນທານກ່ອນເນາະ. ໄປພີ່ນ້ອງເອີຍ ໄປພໍ້ໄປເບິ່ງນຳກັນທາງພຸ້ນແຫຼະເນາະພີ່ນ້ອງເນາະ. ໝາກອັນນີ້ເນາະ ໝາກແປບຢູ່ຂ້າງເຮືອນພີ່ນ້ອງເອີຍ. ທາງອັນນີ້ເປັນທາງໃນໝູ່ບ້ານພີ່ນ້ອງເອີຍ. ເພິ່ນເຮັດໄປເລີຍ ກະຍັງຄືເວົ້າເນາະພີ່ນ້ອງ ຍັງບໍ່ແລ້ວ. ປີນີ້ກະເປັນປີທີສາມແລ້ວ ເພິ່ນກະກຳລັງເລີ່ມຊິເຮັດຕໍ່ອີກແລ້ວພີ່ນ້ອງເອີຍ. ຄາດວ່າເນາະ ມີແຕ່ທັບກັນນັ້ນນີ້ເນາະ ບ້ານເຮົາເນາະ. ເຮັດບຸນ ເຮັດບຸນແລ້ວແມ່ນຕາຍທັບ ເຮັດບຸນແລ້ວແມ່ນຕາຍທັບໂລດ. ມີສະໝໍຈະມີເນາະ ແລ້ວກໍຕາຍ. ອັນແຫຼະ ເຮົາວ່າຄືບໍ່ໄດ້ວ່າລາວເຈັບລາວໂຊວ່າ ຄືງຽບຕິ. ອ້າວ ແມ່ໝໍຄີນກໍວ່າ ອັນຫາກບໍ່ໄດ້ຍິນຄົນເຜົາຄົນໂຊໄດ໋ ແບບປະກາດ ຂ້ອຍຖ່າຍວ່າ ມາແຕ່ພຸ້ນຄືສະໝໍຈະມີຢູ່ ສະໝໍຈະມີຢູ່ໃດ ກໍແລ້ວ ອັນວ່າປະກາດຕົວ ໃຫ້ປະກາດຄົນຕາຍ. ເອົ້າ ຄົນຕູ້ເພັງວ່າປະກາດນັ້ນມີໝໍໄມ້ບໍ່ເພິ່ນ ຕອນອັນວ່າ ອອກມາເພິ່ນບໍ່ແມ່ນແຄ່ ຕອນກ່ຽວເຂົ້ານັ້ນ ລາວຈັບເປັດໃຫ້ເຮົາຢູ່ໃດ໋. ຕອນກ່ຽວເຂົ້າໄປໝ່ອງໜຶ່ງນີ້ ລາວຍັງຈັບເປັດໃຫ້ເຮົາຢູ່ເນາະ. ເຮົາກໍປະກາດວ່າແມ່ນລາວໂລດ. ອ້າວ ແມ່ນຢູ່ບໍ່ບັດນີ້ວ່າ ຄືວ່າບໍ່ໄດ້ຍິນຂ່າວວ່າລາວໂຊວ່າ. ຂ້ອຍຖ່າຍມັນຄືໄດ້ເຫັນເກໄມ້ກະເປັນຄືສະໝໍຈະມີ ຊິແລ້ວຄົນເຮົາເນາະ ຕື່ນມາເຊົ້າເຫັນໜ້າຈັ່ງວ່າຍັງກໍດີແຫຼະອັນນີ້ວ່າ. ແລ້ວຈະອອກມາເສຍປະກັນເນາະ ໄປກິນທານກ່ອນ. ຈັກ ດິນບໍ່ກໍລົກກົກກະມີງານຊຸມື້ ກໍເລີຍໄດ້ດິນຊຸມື້ ເປັນຫວັດເປັນໄອແຫຼະ. ເປັນຫວັດເປັນໄອນານເຊົາພີ່ນ້ອງເອີຍ. ດຽວກໍຮ້ອນ ດຽວກໍໜາວຢູ່. ເອົ້າ ໄປໂທໃສ ຄືໂທເຂົາ ໂທໄປບອກຢູ່ ທີ່ວ່າຊິໂທບອກວ່າ ມາເຫັນຢູ່ໃສຊະນີ້ ກໍແນມເຫັນບໍ່? ອໍ ລາວເອີຍ ຕາຍແລ້ວ ລາວກໍບໍ່ຈັກຮອດວ່າລາວເຈັບລາວໂຊ ສະໝໍຢູ່ຕິ ຄືບໍ່ມີຫຍັງເກີດຂຶ້ນ. ຜົວເພິ່ນກະໄດ້ເສຍ ຜົວເພິ່ນກະໄດ້ເສຍຊີວິດໄປປີກາຍນີ້ເນາະ ແມ່ນບໍ່? 2 ປີແລ້ວບໍ່? ຜົວລາວເສຍຊີວິດ 2 ປີແລ້ວ. ຂ້າງໃນພີ້ກະບໍ່ຄ່ອຍມີຄົນແຫຼະເນາະ ເນາະ ໃຄແດ່ບໍ່? ຄືດີບໍ່ມີຄົນຕິ ມາເຊົ້ານີ້ນັບບໍ່ໄດ້ເຕັມຫ້າຄົນ ນັບບໍ່ໄດ້ເຕັມຫ້າຄົນ ອີຫຍັງ ລູກລາວມາເບິດບໍ່? ວ່າມາຍັງບໍ່ເບິດກໍມີວ່າ ລູກກໍຢູ່ເມືອງໄທພຸ້ນເນາະ ວ່າແລ້ວລາວກໍ ລູກຢູ່ເມືອງໄທ ລູກລາວຢູ່ບ້ານສອງຄົນ ຄືກັນຊັບ ມັກດິນ ແຕ່ວ່າຢ້ານວ່າບໍ່ມັກຖືກ ຢ້ານວ່າດິນບໍ່ມານ ໄປສະ ໄປຂໍລະເດ້ ໄປເບິ່ງເດ້ ບອກເລກກໍບອກອີກ ໄປເສຍ ໄປອອກໄປເສຍກັນໄພກ່ອນໄປ ມາຢືນຖ້າສູຢູ່ນີ້ນະ ເພິ່ນວ່າມາບໍ່ໂທບອກເພິ່ນວ່າໄດ໋ ໂທບອກວ່ານັດພໍ້ກັນ ເດ້ ໄປອອກໄປຂ້າງນອກເນາະ ພີ່ນ້ອງເນາະ ບາດນີ້ແຫຼະ ພີ່ນ້ອງເອີຍ ຄົນມັນກະບໍ່ຄ່ອຍຫຼາຍແດ່ ແຍກຍ້າຍກັນໄປ ໄປຫຼາຍງານແດ່ ໄປຫຼາຍງານຫຼາຍບ່ອນ. ນີ້ຕົວເສຍລະ ອ້າວ ເສຍກໍຕ້ອງມາເສຍກ່ອນ ດຽວໄປດິນກຸ້ງໄກ່ເບິດນະຫະ. ເອົາຫຍັງ ເສຍໂລດ ດຽວ ນັ້ນແຫຼະ ຈັ່ງວ່າ ດຽວເບິດກ່ອນໄດ້ຕິ. ເສຍປະກັນໄພກ່ອນພີ່ນ້ອງ. ບ່າວດີກໍເສຍຮຽບຮ້ອຍ. ຈະຄືວ່າທັງນັ້ນເດ້ ເສຍບາດໃດລະຖຽງກັນຕະຫຼອດເລີຍ. ໂອ້ຍ ອົດຫົວບໍ່ໄດ້ພີ່ນ້ອງເອີຍ ຂໍອະນຸຍາດນຳເນາະ ກ່ອນເພິ່ນຊິແຕ່ລະເທື່ອນະ. ພໍ່ເຖົ້າ ວຽງແກ້ວ. ຮະ ອັນ ເອົາລະມູນຊຸກ ອັນນັ້ນຈ່າຍເປັນລະມູນຊຸກນະ ຄົນດຽວນີ້ ເລື່ອຍຈົນຫາເງິນນຳກໍບໍ່ທັນເດ້. ເສຍວຽກບ້ານການເມືອງ ຄົບເນາະ ແລ້ວເນາະ. ນ້ອງດິນກຸ້ງໄກ່ກະທຳວ່າດິນບໍ່ແມ່ນ. ອ້າວ ຕາຕຽມມາບໍ່? ອ້າວ ສານມັນ ເຮີ້ຍ ວ່າດິນ ເຫັນດິນກະບໍ່ແມ່ນວ່າດິນນັ້ນໄດ້ຕິບໍ່? ຄຳວ່າດິນບໍ່ມີງານເພິ່ນກະຮ້າຍຢູ່ຕິ ດິນກຸ້ງໄກ່ກະບໍ່? ແຕ່ພໍດີໃນບ້ານກະມີງານຊຸມື້ ໄດ້ງານເຂົ້າໄດ້ຊຸມື້ ທຳດິນໄປຊຸມສີ່ຊຸມຫ້າເພິ່ນກະຮ້າຍຢູ່ ດິນກຸ້ງໄກ່ກະບໍ່ແມ່ນວ່າດິນ ແຕ່ວ່າມີງານຊຸມື້ ບາດນີ້ກະເລີຍໄດ້ດິນຊຸມື້ ມີແຕ່ງານ ມີແຕ່ງານກັບງານ ຈົນບໍ່ຫຼັບບໍ່ໄດ້ນອນ ໄດ້ໄປຊ່ອຍໝູ່ນີ້ແຫຼະ ໄປພຸ້ນໄປພີ້ ບ້ານດຽວກັນເນາະ. ງານຫຍັງກໍມີບໍ່? ງານຫຍັງກໍມີ ຕ້ອງມີ ງານດີ ງານຊົ່ວມີ ງານດີງານຊົ່ວມີເບິດມື້ນີ້ ຄົບເລີຍມື້ນີ້. ງານຊົ່ວໄດ້ຄົນຕາຍເວທີ ກໍຍັງງານ ງານດີ ງານດີແຕ່ວ່າບໍ່ໄດ້ດີ ງານດີຫາກບໍ່ດີ ງານດີຫາກບໍ່ດີ. ໂອ້ຍ ມີກ້ອນດຽວເດ້ ບໍ່ໄດ້ໃຫ້ ບໍ່ຊິມາຊັກເຄື່ອງລົດອີກ ນີ້ຊວນມາລົດເລ່ນ ອັນກໍວ່າຊິຊັກຢູ່ ໂດດມາແຕ່ພຸ້ນສວຍແລ້ວ ບໍ່ຊັກເລີຍ. ລຸກກີ້ລາວນອນໄດ້ພຸ້ນ ອອກຊະແຕ່ໂຕະນະຕິ ເສື້ອລົມຕຶງເດ້ຕິ. ລົງລະ ລົງໂລດເຮີ້ຍ ສະໂຕມານໄປຈັກ ໄທເຄີຍໄປນັ່ງດິນກັບລາວນະ ເຫັນບໍ່? ໄທໄປນັ່ງ ເຄີຍນັ່ງດິນກັບລາວນະ ມານຈັກ ບໍ່ນະ. ພີ່ນ້ອງມາເບິ່ງທາງຄົວເຮົາບັດນີ້ ພີ່ນ້ອງເອີຍ ແມ່ຄົວ ເຫັນເຈົ້າຕຳເດ້ນີ້ນະ ເລ ໄປ ໄປຫາປ້ານັດໄປວະ ຕຳບັກຫຸ່ງ ງານໃດງານນັ້ນຕ້ອງບໍ່ຂາດຕຳບັກຫຸ່ງ ຖ້າຂາດຕຳບັກຫຸ່ງແມ່ນບໍ່ຈົບງານ ຕຳເຜື່ອຫຍັງ ຕ້ອງໃຫ້ໝູ່ຕຳເຜື່ອອີກ. ເປັນແນວໃດ? ອັນນະ ເຈົ້າແຊບແລ້ວກໍແຊບແລ້ວ. ເນາະເຮີ້ຍ ຄືເບິ່ງສີຄືຊິບໍ່ເຜັດປານໃດແລ້ວ ແຕ່ເບິ່ງ ບໍ່ເຜັດເດ້ ຖົງແນວບໍ່ໄດ້ກິນເຜັດຕິປະ. ໃສ່ພິກສາມໜ່ວຍນະ ແມ່ນແຫຼະ ພໍດີກິນແລ້ວ ກິນເຜັດຫຼາຍ ມາຢູ່ຮືມຕຳບັກຫຸ່ງຫຼາຍຢູ່ ຮ້ອນທ້ອງ. ມີການມີງານເລື້ອຍ ໄປກິນແຕ່ຕຳບັກຫຸ່ງໂລດ ຈົນຮ້ອນທ້ອງແສບທ້ອງແລ້ວນີ້. ມັກເຜັດມັນກໍບໍ່ປານໃດແລ້ວ. ເອີ ແມ່ນລະ ໃຈ ຂອບໃຈ ຜູ້ຊາຍເອີຍ. ນັ່ງ ນັ່ງໃສ ນັ່ງໃສ? ແຊບ ຫອມເຮືອນແທ້ນີ້ ເບິ່ງນັ່ງທີ່ແມ່ສາວ ຫອມ ແຊບເລີຍ ຫອມຫ້ວຍ. ອ້າວ ບໍ່ຢູ່ເຫັນໂດດ ໄປ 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 ໄປອັນເຂົ້າທາງຄົວພຸ້ນ ໄປກິນຕຳບັກຫຸ່ງໄປ ໄປ ໄປ ກ່ອນ ຫາລ້າງມືກ່ອນເບິ່ງ ຫາລ້າງມືກ່ອນເດີ. ມີຫຍັງອະ? ຮະ? ມີຫຍັງເຮີ້ຍ? ເກີດຫຍັງຂຶ້ນບັດນີ້ພີ່ນ້ອງ? ເຮັດຫຍັງແຕກຕື່ນ? ເປັນຫຍັງອະເຮີ້ຍ? ເປັນຫຍັງເຮີ້ຍ? ທາງເປັນແທ້ນີ້ເນາະ ຈັກໃຜ. ເມື່ອກີ້ນີ້ນັ່ງຫຼິ້ນກຸ້ງໄກ່ຂອງມອກຢູ່ ນັ່ງຢູ່ນີ້ເນາະ ເມື່ອກີ້ນີ້ລາວກໍນັ່ງຢູ່ນີ້ ໄປ ສັ່ນເດ້ ເຮີ້ຍ ນ້ອງເອີຍ ເປັນແທ້ນີ້. ເຮີ້ຍ ເຂົ້າມາຫົ່ມເຮີ້ຍ ເຮີ້ຍ ແມ່ນ້ອງວິສັ່ນເລີຍພີ່ນ້ອງເອີຍ. ໃສ່ບ່ວງນະ ບ່ວງ ບ່ວງໂຮງງານພຸ້ນ. ຫື? ເດ້ ເດ້ ຄືນແລ້ວ. ໂອ້ຍ ຊອດເມືອແລ້ວບໍ່? ໂອ້ຍ ສາທຸ ເປົ້າ ຄຸນເຈົ້າ ພະຄຸນເຈົ້າຄຸ້ມຄອງ ພະຄຸນເຈົ້າຄຸ້ມຄອງເດີເນາະເຮີ້ຍ. ຄົນບ້ານເຮົາບໍ່? ຄົນເຊໂນ. ໂອ້ຍ ສັ່ນເດ້ ເອື້ອຍນ້ອງເນາະ ມາຊ່ອຍງານເອື້ອຍນ້ອງ ບັດມາອັນເກີດເລື່ອງຂຶ້ນພີ່ນ້ອງເອີຍ ມາຈົບມາດີເນາະ. ເອີ ເຊົາແລ້ວເຮີ້ຍ. ໄປບີບມືເຂົາຊ້ຳ ອັນນັ້ນຂອງເມຍ ເມຍແກ້ທີ່ລົດເປັນອັນນີ້ນະ. ເອີຍ ກິນນີ້ນັ່ງຫຼິ້ນນຳກັນຢູ່ເນາະ ລາວກໍຢູ່ນີ້ຢູ່ນີ້. ບີບມືນະ ແກ້ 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 ລາວເປັນບ້າ ລາວເປັນອັນໂລກອັນບ້າຊັກແມ່ນບໍ່? ແກ້ມືບໍ່ໄດ້ເລີຍ ແຕ່ວ່າເປັນອັນບ້າໝູບ້າຫຍັງນະ. ຍັງບໍ່ຢູ່ກໍລາວລົ້ມຕຶ້ງເລີຍບໍ່ກີ້ນີ້ ນັ່ງໂຕະບໍ່ກີ້ນີ້ນະ? ລາວນັ່ງໂຕະບໍ່ກີ້ນີ້ນະ? ໄປນັ່ງ ລາວຢືນແລ້ວລົ້ມເລີຍບໍ່? ຍ່າງມາເດ້ ຍ່າງ ເອີ ເອົາລາວນອນຈັກເທື່ອເອີຍ. ໂອ້ຍ ລາວກໍສັ່ນຄືກັນເດ້ ລາວກໍນະ ບໍ່ໃຫ້ນອນ ໃຫ້ນອນນັ່ງຫັ້ນແລ້ວ. ບໍ່ ລາວບໍ່ໄດ້ກິນເຫຼົ້າເລີຍເນາະ ບໍ່ໄດ້ເມົາດອກ. ຈັກແລ້ວ ກິນຢູ່ ແຕ່ວ່າລາວບໍ່ໄດ້ເມົາດອກ ບໍ່ໄດ້ເມົາດອກ. ຍັງເມົາ ລາວບໍ່ໄດ້ເມົາດອກ ເພາະວ່າລາວກໍນັ່ງຈັກເທື່ອຢູ່ກີ້ນີ້. ເຄີຍເປັນ ໂອ້ ເຄີຍເປັນ ລາວເຄີຍເປັນບໍ່ລູກ? ເຄີຍເປັນ ລາວກໍອາດຊິມາງານແບບນີ້ມັນຈະຜິດເນາະ ມາງານແບບນີ້ສ່ວນມາກມັນຊິຜິດເດ້. ຄົນເປັນມີໂລກປະຈຳໂຕນີ້ ມາງານຂາວດຳນີ້ມັນຢາກຜິດພະຍາດເດ້ພີ່ນ້ອງເອີຍ. ເນາະເຮີ້ຍ ລາວຈື່ຢູ່ບໍ່ເຮີ້ຍ? ຊື່ນແລ້ວ ຊື່ນແລ້ວ ຊື່ນແລ້ວ. ເອົາເຮີ້ຍ ພາລາວເມືອຊະເຮີ້ຍເອີຍ. ມັນເກືອງານແບບນີ້ ມັນຢາກຜິດພະຍາດ ຢາກຜິດນັ້ນຢູ່ແລ້ວ ງານແບບນີ້ນະ. ແຕ່ວ່າເຮົາມີໂລກປະຈຳໂຕຫຍັງ ມາງານແບບນີ້ມັນຢາກຜິດຢູ່ແລ້ວນະເຮີ້ຍ. ຜູ້ຄົນວ່າລາວເຄີຍເປັນ ຜູ້ຄົນວ່າລາວບໍ່ເຄີຍ. ເມຍລາວເພິ່ນວ່າບໍ່ເຄີຍເປັນ. ຮ້ອງຕາມທີ່ຈຳຄອງເດ້ ໄດ້. ເຮົາບໍ່ເຄີຍກໍຮ້ອງຕາມທີ່ຈຳຄອງເດ້. ປະຕູແມ່ດີເນາະພີ່ນ້ອງ ມາຊ່ອຍງານພີ່ນ້ອງ. ແບບໃດ ຜິດ ແຕ່ງລົດພາເຂົ້າພາປາມາຮັບລາວນີ້. ມາແຕ່ໄກແທ້ທາງອື່ນນີ້ ມາເນາະ ເຂົາເປັນມານຳ ຮັບມາຮອດນີ້ນະ ຄືເຂົາບອກວ່າຮັບບໍ່ໄດ້ ມາເວົ້າມາວ່າແລ້ວ ໄປນ້ອງທີ່ໂຕ ເນາະເຮີ້ຍ ຢ້ານວ່າທາງຕາບໍ່ເຫັນແດ່ເນາະ ບໍ່ເຊື່ອກະບໍ່ລົບຫຼູ່ ໄມ່ເຊື່ອກະຢ່າລົບຫຼູ່ເນາະພີ່ນ້ອງເນາະ. ພາເຂົ້າພານ້ຳມາລະ ມາຮັບເຕັມ. ໂອ້ເນາະ ທຸກຄົນແຕກຕື່ນກັນພີ່ນ້ອງເອີຍ ໃນງານແຕກຂຶ້ນເລີດເມື່ອກີ້ນີ້. ເອົາເຫຼົ້າໃສ່ນີ້ກໍຈະວ່າດຶກເຂົ້າໄປເນາະ. ໂອ້ ພີ່ນ້ອງເອີຍ ແມ່ນ້ອງວິກໍຈົນຕົກອົກຕົກໃຈເບິດ. ເອົາເຮີ້ຍ ໂອ້ ແຕກຕື່ນມາແລ້ວເມື່ອກີ້ນີ້ ໃຜກໍແລ່ນໄປຈົນສັ່ນເນາະ. ຖ້ວຍແກງເຂົາຢູ່ ປ້ານຖ້ວຍແກງພຸ້ນແລ້ວ ກຳລັງກິນເຂົ້າຢູ່ດີໆ ພີ່ນ້ອງເອີຍ. ຄືງານຂອງລາວດີແຫຼະ. ແລ່ນໄປໂລດເນາະ ກໍຄືວ່າເປັນຫຍັງຈັກເພິ່ນ ອາດເມຍລາວວ່າບໍ່ເຄີຍເປັນ ຢ້ານວ່າຜິດຂອງແດ່. ກວດນ້ຳແດ່. ເນາະ ໄປງານໃນການກໍແບບນີ້ແຫຼະພີ່ນ້ອງເອີຍ ມີຄົນມາຮ່ວມງານເນາະພີ່ນ້ອງ. ນະພີ່ນ້ອງເອີຍ ຄລິບນີ້ກໍຈະປະມານສ່ຳນີ້ກ່ອນເດີເນາະພີ່ນ້ອງເນາະ. ແມ່ນ້ອງວິກໍຊິຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ດຽວພົບພໍ້ໃນຄລິບຕໍ່ໄປເດີເນາະ. ຄລິບນີ້ກໍຂໍຕົວລາໄປແລ້ວເນາະ ຂໍກ່າວຄຳວ່າສະບາຍດີ ສະບາຍດີທຸກຜູ້ທຸກຄົນພີ່ນ້ອງເອີຍ. ແມ່ນ້ອງວິກໍຍັງສັ່ນຢູ່ພີ່ນ້ອງເອີຍ ຍັງສັ່ນຢູ່ເນາະ ໄປເຫັນ ບໍ່ເຄີຍເຈີເຫດການແບບນີ້ພີ່ນ້ອງເອີຍ ຄັ້ງແລກເນາະພີ່ນ້ອງເນາະ.